ວຽກງານນ້ຳປະປາກໍຖືວ່າເປັນວຽກງານໜຶ່ງທີ່ສຳຄັນ ຖືວ່າມີຄວາມສຳຄັນຕໍ່ການພັດທະນາເສດຖະກິດສັງຄົມ ແລະ ກໍປັບປຸງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ. ຖືວ່າຜ່ານມາພວກເຮົາກໍໄດ້ມີຫຼາຍວຽກເນາະ ທີ່ສຸມໃສ່ເພື່ອເຮັດແນວໃດໃຫ້ການຄຸ້ມຄອງນ້ຳ ໂດຍສະເພາະນ້ຳປະປານີ້ແຫຼະ ໃນແງ່ຂອງມະຫາພາກເນາະ ພວກເຮົາຮັບຜິດຊອບນີ້ ໂດຍຫຼັກໆກໍແມ່ນເວົ້າເລື່ອງການສ້າງຍຸດທະສາດ ນິຕິກຳຕ່າງໆ ເພື່ອມາຄຸ້ມຄອງມະຫາພາກ. ນອກຈາກນີ້ກໍຍັງຊອກຫາແຫຼ່ງທຶນເພື່ອມາລົງທຶນໃສ່ການພັດທະນາພື້ນຖານໂຄງລ່າງ. ຫຼັງຈາກນັ້ນເນາະ ກໍມີລັດວິສາຫະກິດນ້ຳປະປາທີ່ຈະເປັນຜູ້ບໍລິການຕົວຈິງໃຫ້ແກ່ພໍ່ແມ່ປະຊາຊົນ. ຖືວ່າຜ່ານມາເຮົາກໍໄດ້ສຸມທັງທຶນຮອນເນາະ ລັດຖະບານກໍໄດ້ສຸມທັງທຶນຮອນໃສ່ການພັດທະນາຂະແໜງການດັ່ງກ່າວຫຼວງຫຼາຍຫັ້ນແຫຼະ ບໍ່ວ່າຈະເປັນຢູ່ໃນເຂດຕົວເມືອງ ແລະ ຊົນນະບົດ. ເຖິງແນວໃດກໍຕາມ ມັນກໍຍັງບໍ່ທັນພຽງພໍເນາະ ຕໍ່ກັບທ່ວງທ່າການພັດທະນາຂອງບ້ານເຮົານີ້ ກໍຍັງມີຫຼາຍຈຸດທີ່ກໍຍັງບໍ່ທັນພຽງພໍເນາະ. ປັດຈຸບັນນີ້ການສະໜອງນ້ຳປະປາຢູ່ໃນເຂດຕົວເມືອງລະແມ່ນສາມາດບັນລຸໄດ້ປະມານ 80 ເປີເຊັນເນາະ. ຢູ່ນະຄອນຫຼວງວຽງຈັນນີ້ ຢູ່ເຈັດເມືອງໃນນີ້ປະມານ 85 ເປີເຊັນ ກໍຖືວ່າຍັງຈຳນວນໜຶ່ງຫັ້ນແຫຼະ ຖືວ່າຍັງບໍ່ທັນພຽງພໍເນາະ. ປັດຈຸບັນນີ້ຄວາມຕ້ອງການຂອງເຮົານີ້ແມ່ນປະມານ 400,000 ແມັດກ້ອນຕໍ່ວັນ. ເຮົາມີໂຮງງານຢູ່ປະມານແປດໂຮງງານ, ໂຮງງານຂະໜາດໃຫຍ່ປັດຈຸບັນນີ້ສາມາດຜະລິດນ້ຳປະປາໄດ້ປະມານ 390,000 ແມັດກ້ອນຕໍ່ວັນ. ກໍຖືວ່າທຽບກັນແລ້ວກໍຍັງບໍ່ທັນພຽງພໍ. ນອກຈາກນີ້ເຮົາຍັງມີບັນຫາເລື່ອງນ້ຳສູນເສຍ, ນ້ຳຕົກເຮ່ຍຫັ້ນ. ຖືວ່າຈາກສະຖິຕິຂອງລັດວິສາຫະກິດນ້ຳປະປາໃນປີ 2025 ນີ້ຖືວ່າມີ 26 ເປີເຊັນ ຖືວ່າຄ່ອນຂ້າງສູງຫັ້ນແຫຼະ ສູງນະ. ອັນນີ້ກໍເປັນອັນໜຶ່ງທີ່ເປັນສິ່ງທ້າທາຍ ເຮັດໃຫ້ເຮົາຍັງປະສົບບັນຫາເລື່ອງນ້ຳປະປາທີ່ຍັງບໍ່ທັນລົງລຽນ ຍັງບໍ່ທັນພຽງພໍກັບຄວາມຕ້ອງການຕົວຈິງໃນປັດຈຸບັນ. ສິ່ງທີ່ພວກເຮົາເຮັດປັດຈຸບັນນີ້ກໍແມ່ນໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ແລະ ບໍ່ວ່າຈະເປັນພະແນກໂຍທາທິການ ແລະ ຂົນສົ່ງເນາະ ຫຼືວ່າລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນນີ້ ເວົ້າສະເພາະນະຄອນຫຼວງວຽງຈັນທີ່ມີບັນຫາຫຼາຍກວ່າໝູ່ຫັ້ນເນາະ ກໍມີການວາງແຜນໄລຍະສັ້ນສະເພາະໜ້າ ເພື່ອແກ້ໄຂບັນຫາດັ່ງກ່າວ ລວມທັງແຜນໄລຍະກາງ ແລະ ແຜນໄລຍະຍາວເນາະ. ແຜນໄລຍະສັ້ນຂອງເຮົານີ້ກໍແມ່ນສຸມໃສ່ຊຸກຍູ້ໃຫ້ບັນດາໂຄງການກໍ່ສ້າງນ້ຳປະປາທີ່ມີຢູ່ນີ້ໃຫ້ມັນແລ້ວໄວເນາະ ເພື່ອສະໜອງນ້ຳປະປາເຂົ້າໃນລະບົບຮັບໃຊ້ພໍ່ແມ່ປະຊາຊົນ. ຫວ່າງໃກ້ໆມານີ້ກໍຈະມີການເປີດໂຮງງານອີກສອງໂຮງງານຂະໜາດນ້ອຍທີ່ເອກະຊົນລົງທຶນຫັ້ນເນາະ ກໍໄດ້ຊ່ວຍໃນການສະໜອງນ້ຳປະປາໃຫ້ກັບນະຄອນຫຼວງວຽງຈັນເພີ່ມຂຶ້ນຕື່ມພໍສົມຄວນ. ໄລຍະສັ້ນອີກອັນໜຶ່ງທີ່ພວກເຮົາໄດ້ສົ່ງເສີມໃຫ້ລັດວິສາຫະກິດນ້ຳປະປາຈັດຕັ້ງປະຕິບັດ ກໍຄືການຮັກສາກຳລັງການຜະລິດຂອງແຕ່ລະໂຮງງານນັ້ນແຫຼະ ໃຫ້ຢູ່ໃນລະດັບສູງ. ໝາຍຄວາມວ່າຕ້ອງມີແຜນສຳຮອງໄວ້ໝົດເນາະ ແຜນໄລຍະສັ້ນຂອງເຮົາ ເຊັ່ນວ່າ ບູລະນະຮັກສາໂຮງຈັກໂຮງງານ ເຄື່ອງຈັກຕ່າງໆ ໃຫ້ມີຄວາມພ້ອມສູງສຸດ. ບ່ອນໃດທີ່ມີນ້ຳແຕກນ້ຳຮົ່ວ ກໍຕ້ອງໄດ້ໄປສ້ອມແປງໃຫ້ທັນເວລາ ໃຫ້ໄວ. ການຂຶ້ນລົງຂອງແຫຼ່ງນ້ຳເຮົາ ນ້ຳທຳມະຊາດທີ່ເປັນການຂຶ້ນລົງ ກໍຕ້ອງມີແຜນຮອງຮັບ ຮັບຮອງໄວ້. ໄລຍະກາງກັບໄລຍະຍາວ ແມ່ນເຮົາຈະໄດ້ສຸມໃສ່ໃນການຄົ້ນຄວ້າແຫຼ່ງທຶນນັ້ນແຫຼະ ມາລົງທຶນໃສ່ການສ້າງໂຮງຈັກໂຮງງານຜະລິດນ້ຳປະປາໃຫ້ພຽງພໍຕໍ່ການພັດທະນາຂອງພວກເຮົາ. ພວກເຮົາກໍໄດ້ລົມກັນກັບຄູ່ຮ່ວມພັດທະນາກັບຕ່າງປະເທດ ລວມເຖິງບໍລິສັດເອກະຊົນທີ່ສົນໃຈໃນການມາລົງທຶນ. ນີ້ກະຄິດວ່າຈະຊ່ວຍໃຫ້ການພັດທະນາວຽກງານການສະໜອງນ້ຳປະປາຢູ່ນະຄອນຫຼວງວຽງຈັນເຮົາ ແລະ ກະທົ່ວປະເທດ ສາມາດກ້າວໄປເຖິງຂັ້ນເດີນແມ່ນແລ່ນສະດວກຂຶ້ນເທື່ອລະກ້າວ.